ກະມາເຈີກັນອີກແລ້ວພີ່ນ້ອງເນາະ. ຕອນນີ້ກະບ່າວຕູນມາຄ່ຳມາມືດພີ່ນ້ອງເອີຍ ເພາະວ່າໄດ້ລໍຖ້າພີ່ນ້ອງເນາະ ລໍຖ້າກະຄືມາຫານ້ອງບອງເພິ່ນພີ່ນ້ອງເນາະ. ຕ້ອງໄດ້ລໍຖ້ານ້ອງເພິ່ນ ເພິ່ນມາແຕ່ວຽກແຕ່ງານ ໄດ້ມາຄ່ຳນັ້ນແຫຼະພີ່ນ້ອງເນາະ. ປົກກະຕິກະໄດ້ມາຕອນຍັງມີແສງ ຍັງມີຕາເວັນຢູ່ ອັນນີ້ກະມາມືດພີ່ນ້ອງເອີຍ ໂອ້ຍເນາະ. ໂອເຄພີ່ນ້ອງເອີຍ ກ່ອນຊິໄປຫານ້ອງບອງເພິ່ນກະກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີເນາະ. ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເອີຍ. ບໍ່ມີຂາຕັ້ງກ້ອງຍາກ ເອົາໂທລະສັບເຍືອງເອງພີ່ນ້ອງເອີຍເນາະ. ໂອເຄ ໄປພີ່ນ້ອງເອີຍ ໄປຫາທາງນ້ອງບອງເພິ່ນເລີຍ. ຕອນນີ້ນ້ອງເພິ່ນນັ່ງພຸ້ນ ເພິ່ນນັ່ງ ເພິ່ນຫາກະມາແຕ່ສວນພີ່ນ້ອງເອີຍ. ແລ້ວກະບ່າວຕູນເຫັນຕອນບ່າວຕູນມາແຕ່ບ້ານ ເຫັນນ້ອງເພິ່ນໄປຊື້ອີ່ຫຍັງເລີຍ ຊິໄປເຂົ້າໄປຖາມພີ່ນ້ອງເນາະ. ໄປ. ສະບາຍດີເດີ. ບໍ່ສະບາຍປານໃດ ຮູ້ສຶກວ່າບໍ່ສະບາຍປານໃດ ຮູ້ສຶກວ່າ ອ້າວ ບາດນີ້ ຈັບແບບນີ້ມັນຈຶ່ງແຈ້ງພີ່ນ້ອງເອີຍ. ແຈ້ງແລ້ວບາດນີ້. ສະບາຍດີເດີ. ໂດຍ ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຈະຕ່າງປະເທດ ຫຼືຢູ່ໃນບ້ານເຮົາ ກະຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຫາກະມາແຕ່ວຽກບໍ່ນີ້? ບໍ່ ມາ ຮະ? ມາແຕ່ຮ້ານ. ກະຮູ້ວ່າມາແຕ່ຮ້ານ ມາວຽກແລ້ວ ມາແຕ່ວຽກແລ້ວກະໄປຮ້ານ. ໂດຍ. ມາຄ່ຳເນາະ ອ້າຍມາຖ້າຢູ່ນີ້ເປັນຊົ່ວໂມງ ອ້າຍຈຶ່ງເມືອບ້ານອີກ. ອີ່ຫຼີ. ມາຕອນຈັກໂມງ? 3-4 ໂມງນີ້ແຫຼະ ໄປ ພໍດີ ໄປເຮືອນນ້ອງກະເດີຍ ໄປເຮັດຫ້ອງນ້ຳ ແລ້ວກະແວ່ມານີ້ບໍ່ເຫັນເມືອເລີຍ. ຕອນ 4 ໂມງຫັ້ນແບກເຮືອນ ຍ້າຍເຮືອນຂອງອ້າຍພູວົງ. ຍ້າຍເຮືອນ? ໂດຍ ຍ້າຍເຮືອນເກົ່ານະ. ເອີ ເພິ່ນມາບອກບໍ່? ເພິ່ນລັດບອກບໍ່? ບອກສາວໜຸ່ມ. ເອີ ບອກສາວໜຸ່ມບ້ານ. ໂດຍ. ສາວໜຸ່ມບ້ານໄປແບກໃຫ້. ໂດຍ. ເອີ ເພິ່ນໄດ້ຖ່າຍຄລິບຢູ່ບໍ່? ຖ່າຍ. ຄືບໍ່ບອກອ້າຍແດ່ ຊິມາຊ່ອຍຖ່າຍຄລິບ ແມ່ນໃສ່ເນາະເຮືອນ. ເປັນຈັ່ງໃດ ເມື່ອຍບໍ່ ໄປເຮັດວຽກເຮັດງານ? ເມື່ອຍ. ໄຄແນ່ແລ້ວບໍ່ ເປັນຫວັດເປັນໄອ? ໄຄແນ່ແລ້ວ. ມີຜູ້ໃຫຍ່ ຫຼືວ່າ FC ເພິ່ນແຊັດມາບອກວ່າອາການຂອງນ້ອງບອງນີ້ ຄືຄົນອາການແບບວ່າແພ້ຢາ. ອ້າຍ ນ້ອງວັນຊີເພິ່ນໄດ້ສີດຢາບໍ່ຢູ່ສວນ? ສີດ. ນັ້ນ ແມ່ນລະ ນ້ອງແພ້ຢາ ຢາຂ້າຫຍ້າ. ເທື່ອໜ້ານີ້ ຄັນໄປເກັບກະໃສ່ຜ້າອັດປາກ ໃສ່ຜ້າອັດປາກເອົາ. ໂອເຄ ພໍ່ແມ່ພີ່ນ້ອງເອີຍ ກະບ່າວຕູນມາກະບໍ່ໄດ້ເອົາຫຍັງມາຕ້ອນໃຫ້ນ້ອງເພິ່ນ ມີແຕ່ຊື້ປາທູ ມີແຕ່ປາທູນີ້ແຫຼະ. ໃຈຫຼາຍໆເດີ. ເພາະວ່າທາງເຮືອນທາງຊານເພິ່ນມີແຕ່ກິນປາທູ ງົງຄືກັນ. ອັນນີ້ບໍ່ ຖາມນ້ອງບອງເອງເດ້ ເພິ່ນວ່າໃຫ້ຊື້ປາທູໄດ໋ນີ້. ວ່າຊິຊື້ເຂົ້າປຸ້ນ ວ່າບໍ່ ບໍ່ຊື້. ກະໄດ້ວ່າປະມານນີ້ແຫຼະພີ່ນ້ອງເນາະ. ມັນຢາກແຊວແດ່ພີ່ນ້ອງເອີຍ. ເພາະວ່າບ່າວຕູນກະມີແນວຊິແຈ້ງທາງນ້ອງເພິ່ນພີ່ນ້ອງເອີຍ. ລໍຖ້ານ້ອງເພິ່ນມາກະດົນໆ ຫຼືວ່າໃຫ້ນ້ອງເພິ່ນອາບນ້ຳອາບທ່າກ່ອນບໍ່ເນາະ? ຖ້າໄດ້ບໍ່? ດົນບໍ່ອາບນ້ຳ? ກະດົນ. ໂອ້ຍ ຖ້າ ເລື່ອງຖ້ານີ້ຖ້າໄດ້ຢູ່ ແຕ່ວ່າໄຟໂທລະສັບອ້າຍຊິເບິດ. ສາກກ່ອນ. ສາກກ່ອນ. ມີຢູ່ບໍ່ຊິສາກ? ມີ. ມັນບໍ່ຖືກກັນ. ໂທລະສັບຫຍັງ? ໂທລະສັບນີ້ແຫຼະ ຫົວນ້ອຍ. ຫົວນ້ອຍ? ແມ່ນ ຫົວນ້ອຍ. ບໍ່ແມ່ນຫົວໃຫຍ່ບໍ່? ບໍ່. ຄືວ່າແຕ່ກ່ອນກະເຄີຍເຫັນຢູ່ວ່າສາກຫົວໃຫຍ່. ອັນນັ້ນແມ່ນແຕ່ກ່ອນ ອັນນີ້ແມ່ນດຽວນີ້. ຊ່ວງນັ້ນ ບໍ່ແມ່ນແຕ່ກ່ອນ. ຊ່ວງນັ້ນແມ່ນຊ່ວງນັ້ນ ອັນນີ້ແມ່ນຊ່ວງນີ້. ບໍ່ແມ່ນດອກ. ບໍ່ໄດ້ແນ່ ຫົວນ້ອຍ. ເອົາ ພີ່ນ້ອງເນາະ ກະກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ຊິກິນເຂົ້າກ່ອນບໍ່ ຫຼືຊິອາບນ້ຳກ່ອນ? ກິນເຂົ້າກ່ອນ. ຊິກິນເຂົ້າກ່ອນ. ໄປແຕ່ງກິນເລີຍຊັ້ນ ບາງເທື່ອກະຊິໄດ້ກິນນຳເດ້ນີ້. ໂດຍ. ໄປ. ໄປເລີຍ ໃສ່ເລີຍ. ແບບນັ້ນເລີຍບໍ່? ບໍ່ປ່ຽນຊຸດ? ບໍ່. ໂອ້ ໂຫດແທ້ ໄປ. ໄປເບິ່ງວ່າທາງພໍ່ແມ່ນ້ອງບອງເພິ່ນເຮັດຫຍັງກິນ ພີ່ນ້ອງເອີຍ. ເນາະ ອໍ ສະບາຍດີເດີພໍ່ເຖົ້າ ສະບາຍດີ. ບໍ່ເຫັນແຈ້ງ ສະບາຍດີເດີ. ເພິ່ນກໍຮູ້ຢູ່ບໍ່? ຮູ້. ຮູ້ຫວາ? ເພິ່ນເຮັດຫຍັງກິນນັ້ນ? ໂອ້ ຕົ້ມໝາກເຜັດ ແກງໝາກເຜັດ. ອໍ ຊິເຮັດແກງໝາກເອື້ອ. ໃຜຢູ່ນີ້? ເອື້ອຍ. ໂອ້ ຄົນງາມ. ເຮັດຫຍັງຢູ່ຄົນງາມ? ເອື້ອຍຄົນງາມ. ເຮັດຫຍັງຢູ່ເອື້ອຍຄົນງາມ? ເຊົາແຫຼະບ້ານນາ. ເຊົາແຫຼະບ້ານນາ ຫຼືວ່ານ້ອງ ຫຼືວ່າສາວບວນບ້ານອາຫັງ. ເຕີງລູກອອງເຈ ນີ້ ຄົນກໍບໍ່ເຄີຍເຫັນຈັກເທື່ອນີ້. ໃຜວ່ານ້ອງບວນຂີ້ຄ້ານນີ້ເບິ່ງນີ້ ດຸ ດຸເດ້. ລ້າງຖ້ວຍລ້າງບ່ວງ ມີແຕ່ລາວນະລ້າງ ຄິດວ່ານະ ແມ່ນບໍ່? ບໍ່ແມ່ນ. ແມ່ນຫັ້ນລະ. ແມ່ນ້ອງໄດ້ໄປໃສ? ອາບນ້ຳ. ອາບນ້ຳ. ນ້ອງວັນສີເດ້? ອອກໄປຫຼິ້ນ. ໄປຫຼິ້ນ. ໂດຍ. ໄປເຕະບານເຕະເຕາະ. ເຕະບານເຕະເຕາະ. ໂອເຄ ພີ່ນ້ອງເນາະ ກະມີແຕ່ວ່າຊິໃຫ້ນ້ອງບອງເພິ່ນແຕ່ງກິນແຕ່ງຢາກ່ອນ. ບາງເທື່ອບ່າວຕູນກໍຊິໄດ້ກິນນຳ ບາງເທື່ອກໍບໍ່ ພີ່ນ້ອງເອີຍ. ເພາະວ່າບ່າວຕູນກໍມາກິນເລື້ອຍໆແລ້ວ ຢູ່ນີ້ມາກິນຕະຫຼອດ. ກິນຫຼາຍເທື່ອແລ້ວ. ຈັກໜ້ອຍຊາວບ້ານຊິວ່າ ຄັນຊິກິນເຂົ້າຢູ່ນີ້ເລື້ອຍໆ ຄືບໍ່ຍ້າຍມາຢູ່ນີ້ຊະ. ຄັນອ້າຍຍ້າຍມາຢູ່ນີ້ເຮັດຈັ່ງໃດ? ກໍມາ. ເວລາຕອບໃນເບິ່ງກ້ອງ ຈັ່ງໃດ? ຮະ? ເອີຍ ຮະ? ໂດຍ ມາ. ມາຢູ່. ໂດຍ. ມື້ອື່ນນີ້ຊິຂົນເຄື່ອງມາເລີຍ. ອີຫຍັງ? ບໍ່ມາແທ້ຄະລຳ. ບໍ່ມາແທ້ຄະລຳ. ໂດຍ. ບໍ່ມີດອກ. ກໍຊິມາອີ່ຫຼີ. ນ້ອງຊິໄປໃສມື້ອື່ນ? ນ້ອງບໍ? ແມ່ນ. ໄປວຽກຊູນຸມ. ຊູນຸມຄືເກົ່າອີກແລ້ວ. ໂດຍ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ຊ່ວງນີ້ຖືວ່າສ່ວນຫຼາຍເພິ່ນໄປເກັບກາເຟນີ້ ມັນບໍ່ທ່ວງບໍ່ທັນ ບໍ່ໄດ້ອັບເດດ. ໄດ້ຖ່າຍຢູ່ບໍ່ຄລິບ? ບໍ່. ໂອ້ ເຟສແບັດນ້ອງໝົດກ່ອນ. ແບັດໂທລະສັບເບິດ? ໂດຍ. ມາລ້າງມື. ເອົາ ລ້າງມື. ຫິວແຮງ. ຫິວເຂົ້າແຮງ. ໂດຍ. ມື້ໃດຊິບໍ່ ຕອນທ່ຽງນີ້ກໍຫິວເຂົ້າໄວ ບໍ່ຮູ້ເປັນຫຍັງ. ບໍ່ຮູ້ເປັນຫຍັງ. ເປັນຍ້ອນນຳກິນຢາຫັ້ນບໍ່? ກໍມີສ່ວນໃດ໋ ກິນຢາແບບວ່າກິນເຂົ້າແຊບໃດ໋ ແນວນັ້ນ. ຕອນທ່ຽງນີ້ກໍກິນເຂົ້າຫຼາຍ. ກິນເຂົ້າຫຼາຍ ບໍ່ໄດ້ກິນເຂົ້າໜຽວບໍ່? ຖ່າຍໝູ. ກິນເຂົ້າຫຼາຍ ແຕ່ວ່ານ້ອງຖືແຕ່ບ້ານນີ້ ນ້ອງຖືເຂົ້າຫຍັງ? ເຂົ້າໜຽວ. ເຂົ້າໜຽວ ແຕ່ວ່າຮອດສວນກິນເຂົ້າຫຼາຍ. ໂດຍ. ໂອ້ ແນວໃດວະ ເຂົ້າຫຼາຍນີ້ວະ ແນວພັນແນວໃດ? ບໍ່ເຂົ້າໃຈວະ. ຮູ້ຢູ່ ຢອກຊື່. ຢູ່ໃສໂທລະສັບເຈົ້າ? ຢູ່ກະຄຸ. ກະຄຸ. ໂດຍ. ຊິຕື່ມນີ້ນະ ຊິຕື່ມໄຟ ຊິຕື່ມ ໄຟແບັດໝົດເລີຍເດ້. ເບິດບໍ່? ກະຢ່າ ໂດຍ ວ່າຊັ້ນ. ຄິດວ່າຍັງ ກໍຊິໄດ້ຕື່ມໄຟນີ້ ມັນມືດ ມັນບໍ່ເຫັນປານໃດ. ນີ້ແຫຼະ ໂທລະສັບມັນບໍ່ແຈ້ງ ກ້ອງມັນຢາກຈິ ຢູ່ສວນກໍລ້າງແລ້ວມື້ນີ້ ລ້າງຕໍ່ອີກ. ລ້າງແລ້ວລ້າງອີກຊິເປັນຫຍັງ? ມັນກໍຄືກິນເຂົ້າຫັ້ນແຫຼະນ້ອງເອີຍ ກິນແລ້ວກິນອີກ ກິນແລ້ວກິນອີກ. ກິນເລື້ອຍໆໄປ. ກິນເລື້ອຍໆໄປພຸ້ນແຫຼະ ຈົນບໍ່ກິນພຸ້ນແຫຼະ. ກໍປະມານນີ້ ເພິ່ນວ່າ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ແຕ່ມາຫານ້ອງບອງ. ທີ່ຈິງວ່າຊິແຈ້ງນ້ອງມື້ນີ້ ແຕ່ວ່າເບິ່ງແລ້ວຄືຊິບໍ່ທ່ວງບໍ່ທັນ ມີແຕ່ວ່າມື້ອື່ນ ຖ້າທັນກໍຊິແຈ້ງມື້ນີ້ເລີຍ. ໂດຍ. ນີ້ ມັນບໍ່ຢາກແຈ້ງ ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເດີ ພໍ່ແມ່ພີ່ນ້ອງເນາະ. ພາບມັນບໍ່ຢາກຊັດປານໃດ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ຊິເຮັດຫຍັງກິນ? ນ້ອງບອງເພິ່ນວ່າຊິແກງໝາກອຶ ພີ່ນ້ອງເອີຍ ກໍຄືໝາກຟັກທອງ. ລະຫວ່າງໝາກຟັກທອງກັບໝາກອຶ ອັນໃດຖືກ ນ້ອງຄິດວ່າ ນ້ອງບອງ? ຄົນໄທຮຽກຟັກທອງ ຄົນລາວຮຽກໝາກອຶ. ນັ້ນແຫຼະ ລະຫວ່າງຂອງໄທກັບຂອງລາວນີ້ ຂອງໃຜຖືກ? ຖືກໝົດສອງ. ແຕ່ວ່າອ້າຍວ່າຖືກຂອງໄທ. ອີ່ຫຼີ ຖືກຂອງໄທແນວໃດ? ເພາະວ່າຟັກທອງເດ້ ເບິ່ງສີມັນກໍເປັນສີທອງຫັ້ນ. ຂອງລາວນີ້ໝາກອຶ ຈັກມັນມາແຕ່ໃສ ໝາກອຶນີ້. ໄດ້ເບິ່ງຈາກຮູບຈາກຮ່າງບໍ່ ຈຶ່ງເອີ້ນໝາກອຶ. ຊິເຮັດກ້ອຍບໍ່? ບໍ່ແມ່ນ. ຄິດວ່າຊິເຮັດກ້ອຍໝາກອຶ. ໂອເຄ ພີ່ນ້ອງເອີຍ ກະບ່າວຕູນກະຊິໄດ້ອັບເດດເປັນໄລຍະເປັນໄລຍະເອົາ ໃຫ້ນ້ອງບອງເພິ່ນເຮັດກິນເຮັດຢາກ. ມາເບິ່ງກັນວ່າໜ້າຕາເປັນແບບໃດ ຫຼັງຈາກສຸກແລ້ວ. ເພິ່ນເຮັດຫຍັງເກາະ? ກ້ອຍໝາກອຶ ຫຼືວ່າແກງ? ແກງ. ແກງໝາກອຶ ພີ່ນ້ອງເອີຍ ບໍ່ແມ່ນກ້ອຍເດີ ເຮັດແກງນີ້. ແບບນີ້ນີ້ປົກກະຕິເລີຍບໍ່? ແບບນ້ອງມາແຕ່ວຽກແລ້ວນ້ອງມາເຮັດກິນເຮັດຢາກ? ປົກກະຕິ. ປົກກະຕິເລີຍ? ໂດຍ. ອ້າຍຢືນຖ່າຍ ນ້ອງມາແຕ່ໃສ? ນ້ອງມາທາງໃດແຕ່ສວນຫັ້ນ? ທາງເທິງ. ທາງເຮືອນອ້າຍບໍ່? ໂດຍ. ເຫັນອ້າຍບໍ່? ບໍ່. ເອີ ອ້າຍຢືນຖ່າຍຄລິບຢູ່ຫັ້ນ ບອກວ່າຊິຖ່າຍເບິ່ງນ້ອງບອງ ພີ່ນ້ອງເອີຍ ກໍເພິ່ນມາແຕ່ສວນ ບໍ່ເຫັນຊ້ຳ. ບັດມາ ບັດຊິມາຮອດນີ້ ບັດມາຮອດຮ້ານຈຶ່ງເຫັນ. ນ້ອງເມືອ 3-4 ໂມງຍັງ. 4 ໂມງຍັງ? ໂດຍ. 4 ໂມງຍັງ ອ້າຍໄປຢູ່ໃສເນາະຕອນ 4 ໂມງຍັງ? ຄືໄປເຮັດວຽກສວນໜຸ່ມນີ້ ເຮັດແບບໃດວຽກສວນໜຸ່ມນີ້? ເກັບກາເຟ. ເກັບກາເຟນີ້ ເພິ່ນແບບວ່າເພິ່ນເຈົ້າຂອງສວນຈ້າງສາວໜຸ່ມບໍ່? ໂດຍ. ແລ້ວກະໄດ້ມາ ແລ້ວກະສາວໜຸ່ມ ແບບຫົວໜ້າສາວໜຸ່ມເກັບມ້ຽນ? ເກັບມ້ຽນ. ຮູ້ບໍ່ມື້ນີ້ໄດ້ເທົ່າໃດ? ໄດ້ເປັນລ້ານແລ້ວເນາະ? ໂດຍ. ໂອ້. ລ້ານໜຶ່ງ. ລ້ານໜຶ່ງ. ຄ່າຂອງກິນອີກ 500,000 ແຕ່ວ່າຂອງກິນ ຊື້ຂອງກິນເລີຍ ກິນ. ສາວໜຸ່ມຕ້ອງຊື້ຂອງກິນເນາະ? ໂດຍ. ສ່ວນລ້ານໜຶ່ງນີ້ເກັບໄວ້ ຊິເປີດອີ່ຫຍັງເຂົາເອີ້ນ? ກໍຊິເປີດຫຍັງ? ເປີດກິລາ. ເປີດກິລາ. ເດືອນ 12 ນີ້. ໂອ້ ຕ້ອນຮັບບຸນບ້ານ. ໂດຍ. ອໍ ກໍຄືເພິ່ນຈະ ເອີ້ນວ່າສາວໜຸ່ມບ້ານ ແຕ່ລະຈຸແຕ່ລະໜ່ວຍ ກະຫາເງິນ ຫາເງິນເປັນຂອງຈຸໄພລາວ ແມ່ນບໍ່? ໂດຍ. ເປີດກິລາ ແລ້ວກໍແຂ່ງຂັນເປັນຈຸ. ເປີດ ຄືແບບຈຸນ້ອງນີ້ທຸກປີມີແຕ່ວ່າແພ້ເຂົາ ເລື່ອງຕີບານຜູ້ຍິງ ຕີບານບໍ່ເປັນ. ແພ້ເລີຍ. ປີນີ້ນ້ອງບໍ່ແພ້. ແຕ່ວ່າປີນີ້ນີ້ ພວກຜູ້ຊາຍນັ້ນເຂົາລົງທະບຽນທັງຕີທັງເຕະຜູ້ຍິງ ແຕ່ບໍ່ຮູ້ຊິໄດ້ຫຼືບໍ່ ຢ້ານແລ່ນບໍ່ໄຫວ ເພາະວ່າບໍ່ເຄີຍເຕະບານ. ເດືອນ 12 ເນາະ. ຮະ? ເດືອນ 12 ເນາະ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເອີຍ ກໍບ່າວຕູນຊິໄດ້ອັບເດດ ຜູ້ໃດຢາກເບິ່ງນ້ອງບອງເຕະບານ ຫຼືວ່າຕີບານ ສອງປະເພດເລີຍ. ເຕະຕໍກໍມີບໍ່? ເຕະບໍ່ມີ. ຕະເກຣາະ ຕະເກຣາະ. ກະເຕາະຜູ້ຊາຍມີ ຜູ້ຍິງບໍ່ມີ. ຜູ້ຍິງບໍ່ມີເນາະ. ຜູ້ຍິງມີແຕ່ບານຕີກັບບານເຕະ. ໂອເຄ. ເອົາຕອນຫຍັງໃສ່? ຕອນໝູ. ໂດຍ. ຕອນຊີ້ນໝູ. ເອົາ ແລ້ວກະຂັ້ນຕອນຕໍ່ໄປ ລ້າງຟັກທອງ ແລ້ວກະຊອຍ ຊອຍ ຊອຍ ແມ່ນບໍ່? ໂດຍ. ມັນຢູ່ບໍ່? ມັນ. ມື້ນ້ອງໃຫ້ອ້າຍມື້ນັ້ນນີ້ຍັງຢູ່ເດ້ ຍັງບໍ່ທັນໄດ້ກິນ. ຕາມເບິ່ງຄືຊິມັນຢູ່ ເພາະວ່າມັນບາດ ແລ້ວກະເຫັນນ້ຳມັນມັນອອກແຕ່ເນື້ອມັນ. ຫິວເຂົ້າແຮງບໍ່? ກຳລັງຊອຍຟັກທອງຢູ່ພີ່ນ້ອງເອີຍ ແຕ່ວ່ານີ້ເປັນອາຫານຫຼັກ ອາຫານຫຼັກເລີຍບໍ່ນີ້? ໂດຍ. ເປັນອາຫານຫຼັກ ບໍ່ວ່າແຕ່ນ້ອງບອງ ບ່າວຕູນກໍມັກຄືກັນເດ້ ມັກອຶ ມັກກິນ. ອ້າວ ບາດນີ້ພີ່ນ້ອງເອີຍ ລຽບຮ້ອຍ ອາຫານນ້ອງບອງເພິ່ນ ເບິ່ງ ຊິເບິ່ງໜ້າຕາເປັນແບບໃດ. ປາດ ຫອມເດ້ ໄດ້ໃສ່ຫຍັງແດ່? ບໍ່ໄດ້ໃສ່ຫຍັງ. ບໍ່ໄດ້ໃສ່ຜັກຫອມເລີຍບໍ່? ບໍ່. ໂຢ ແລ້ວກະວິທີແກ້ເພິ່ນວ່າເດີ ຕໍ່ຄັນເຮົາເມົາຢາ ແບບເມົາຢາອາການວິນຫົວ ເພິ່ນວ່າໃຫ້ເອົາໃບຫົວສີໄຄນີ້ແຫຼະ ຫົວສີໄຄປະມານ ບໍ່ຈື່ວ່າເທົ່າໃດ ຕົ້ມແລ້ວກໍກິນ. ດຽວບ່າວຕູນຊິເບິ່ງອີກເທື່ອໜຶ່ງວ່າເທົ່າໃດ. ອໍ ເນາະ ໄປ ຕັກເລີຍ. ນີ້ອາຫານນ້ອງບອງ ແບບຢູ່ງ່າຍກິນງ່າຍພີ່ນ້ອງເອີຍ. ແບບນີ້ນີ້ບ່າວຕູນລ້ຽງໄດ້ຢູ່ແບບນີ້ ອີ່ຫຼີ ລ້ຽງໄດ້ຢູ່ແບບນີ້ ແບບມີຫຍັງກໍກິນໝົດຫັ້ນນະ. ກິນໄດ້ໝົດບໍ່? ກິນໄດ້ໝົດ. ຂໍແຕ່ວ່າມີແນວກິນໄດ້ເດ້. ຂໍແຕ່ວ່າແບບວ່າມີເກືອແປ້ງນົວໃສ່ ກິນໄດ້ໝົດເລີຍ. ສົມມຸດວ່າໃນເຮືອນບໍ່ມີເກືອແປ້ງນົວ ກໍກິນໄດ້ບໍ່? ບໍ່. ບໍ່ໄດ້. ມັນກໍເກີນແລ້ວ. ບໍ່ໄດ້ເກີນ ຂອງບໍ່ມີອີ່ຫຼີເດ້ ເຮົາທຸກເຮົາຍາກເດ້ ເຮັດຈັ່ງໃດ? ນີ້ ພີ່ນ້ອງເອີຍ ບໍ່ທຳມະດາເດ້ ວ່າທີ່ ເອີຍ ແບບນີ້ກະ ຂໍໂທດຫຼາຍໆເດີພໍ່ແມ່ພີ່ນ້ອງ ທີ່ບ່າວຕູນຖ່າຍຈ້ຳແບບນີ້ ການຖ່າຍ ເອີ້ນວ່າຖ່າຍຫ່າງ ມັນກໍບໍ່ໄດ້ເຫັນພີ່ນ້ອງ ເພາະມັນບໍ່ແຈ້ງ. ຄັນຖ່າຍໃກ້ພັດວ່າເຫັນມຸມນ້ອຍ ບໍ່ໄດ້ເຫັນມຸມກວ້າງ. ຄັນຖ່າຍມຸມກວ້າງ ເພິ່ນວ່າບໍ່ຢາກແຈ້ງ. ບ່າວຕູນກໍເລີຍຖ່າຍແບບນີ້ເອົາພີ່ນ້ອງເນາະ. ກໍອົດທົນລໍພີ່ນ້ອງເອີຍ ອົດທົນລໍ ໄວ້ມີເງິນມີຄຳແລ້ວຈຶ່ງຊື້ຕົວແນວດີໆ ກ້ອງດີໆມາໃຊ້. ອ້າຍນີ້ມັກກິນໄດ໋ໝາກອຶ ແກງໝາກອຶ. ວັນສີບໍ່? ໂດຍ. ຄິດວ່າອ້າຍນີ້ກໍມັກຄືກັນ ມັກກິນແກງໝາກອຶຄືກັນ. ແຕ່ວ່າມາ ເອີ້ນວ່າມາເດິກມື້ນີ້ພີ່ນ້ອງ ເພາະວ່ານ້ອງເພິ່ນໄປເຮັດວຽກເຮັດງານ ໂດຍທີ່ເຮົາປາສະຈາກບໍ່ໄດ້ຫັ້ນນະ. ຊິໃຫ້ນ້ອງເພິ່ນຢຸດງານກໍມັນ ຖ້າວຽກທີ່ມັນບໍ່ຈຳເປັນ ເຮົາສາມາດຢຸດນ້ອງໄດ້ຢູ່ ແຕ່ອັນນີ້ເປັນວຽກຊຸມນຸມບ້ານ. ສົມມຸດນ້ອງຂາດເດ້ ຂາດງານແດ່ ເພິ່ນຊິວ່າຈັ່ງໃດ? ກໍບໍ່ໄດ້ວ່າຫຍັງ ມີແຕ່ວ່າເສຍເງິນ. ເທົ່າໃດ? ແລ້ວກະ 100,000 ແຕ່ກະສອງມາກະເຮົາ ຄືນ້ອງກໍບໍ່ຢາກຂາດອີ່ຕົນເຈົ້າຂອງ ເຈົ້າຂອງ ເຈົ້າຂອງເພິ່ນໃຫ້ເງິນເຕັມ ແຕ່ວ່າເຮົາຂາດເຈົ້າຂອງ. ເພິ່ນໃຫ້ເຕັມ. ໂດຍ. ແຕ່ວ່າຄົນໄປເຮັດວຽກຄືບໍ່ຫຼາຍ ປະມານນັ້ນ. ໂດຍ. ອີ່ຕົນ. ໄປພີ່ນ້ອງເອີຍ ໄປເບິ່ງໄປຊົມບັນຍາກາດການກິນເຂົ້າກິນນ້ຳຂອງນ້ອງບອງ. ບາງເທື່ອບ່າວຕູນກໍຈະໄດ້ກິນນຳ ຄັນເຈົ້າຂອງເພິ່ນຊວນ ຄັນເຈົ້າຂອງເພິ່ນບໍ່ຊວນ ອົດ. ມາກິນນຳກັນ. ຄັນເຈົ້າຂອງເພິ່ນບໍ່ຊວນກໍຊິບໍ່ກິນ. ໄປພີ່ນ້ອງເອີຍ ມີແຕ່ວ່າຊິກິນຢູ່ໃສ? ຢູ່ເທິງເຮືອນບໍ່? ໂອເຄ ພີ່ນ້ອງເອີຍ ໄປເຈີກັນຢູ່ເທິງເຮືອນເລີຍ ເຮືອນໃຫຍ່. ໄປ ມາແລ້ວພີ່ນ້ອງເອີຍ ໂອ້. ຍັງຊິເອົານ້ຳ. ຂາຕັ້ງກ້ອງໄວ້ ພີ່ນ້ອງເອີຍ ໃຫ້ນ້ອງບອງເພິ່ນເອົາ ນ້ອງບອງເພິ່ນຈະເຂົ້າໄປເອົາຂາຕັ້ງກ້ອງພີ່ນ້ອງເອີຍ ເພາະວ່າຂາຕັ້ງກ້ອງບ່າວຕູນປະຢູ່ນີ້. ມາເບິ່ງກັນວ່າຂາຕັ້ງກ້ອງບ່າວຕູນແບບໃດ ກໍບໍ່ແມ່ນຂອງບ່າວຕູນເດ້ ຂາຕັ້ງກ້ອງເອົາກ່ອນ. ມັນເປັນຂອງບ່າວຕູນ ອັນນີ້ຂອງຫຼານຊາຍຂອງລາວ ກໍຕັ້ງກ້ອງແບບນີ້ ແບບຕົວເພິ່ນເບິ່ງ ແບບເບິ່ງຄລິບເບິ່ງຫຍັງນະ ເພິ່ນນອນແລ້ວເພິ່ນຕັ້ງໄວ້ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຊິຕັ້ງຢູ່ບ່ອນນີ້ແລ້ວ ລະຊິກິນເຂົ້າກິນນ້ຳກ່ອນ ພໍ່ແມ່ພີ່ນ້ອງເອີຍ. ເນາະ ບາດນີ້ ກິນກ່ອນເລີຍເດີ. ເອົາ ນ້ອງໄປໃສ? ໄປເອົານ້ຳ ໄປເອົານ້ຳ. ຈັກເຫັນຈັກບໍ່ພີ່ນ້ອງເນາະ. ເຫັນຢູ່ ແຕ່ວ່າມັນຢາກມືດແດ່ຈັກໜ່ອຍ ບໍ່ວ່າກັນພີ່ນ້ອງເອີຍ ມືດກໍມືດ. ປາດ ນີ້ ສີມືນ້ອງບອງພີ່ນ້ອງເອີຍ. ແກງບໍ່ອຶ ຫວານຈຽບນະນີ້ ບໍ່ໄດ້ຫວານຈຽບດອກ ມັນຈຽບ. ປົດກະເປົາກ່ອນ. ດົນແລ້ວບໍ່ໄດ້ໄລຟ໌ສົດພີ່ນ້ອງເອີຍ ບໍ່ໄດ້ໄລຟ໌ສົດກັບນ້ອງບອງດົນແລ້ວ. ດຽວຖ້າມື້ໃດບ່າວຕູນໄລຟ໌ ຊິໄລຟ໌ກໍຊິໄດ້ແຈ້ງພີ່ນ້ອງເອີຍ ຈະໄດ້ແຈ້ງກ່ອນລ່ວງໜ້າວ່າຈະໄລຟ໌ສົດໃນມື້ໃດມື້ໃດ ຊິໄດ້ໄລຟ໌ທາງຊ່ອງຜູ້ໃດ. ເພາະວ່າຊ່ອງບ່າວຕູນນີ້ ເຮົາບໍ່ສາມາດ ບ່າວຕູນເປີດຊຸບເປີແຕັງບໍ່ໄດ້ ຈັກແນວໃດ ບໍ່ເຂົ້າໃຈຄືກັນພີ່ນ້ອງເອີຍ. ເພິ່ນເປີດແນວໃດ ບ່າວຕູນຍັງບໍ່ຮູ້. ຢູ່ບ່ອນນີ້ແຫຼະ ມັນຈຶ່ງເຫັນ. ລໍຖ້ານ້ອງບອງເພິ່ນມາກ່ອນ ເພິ່ນໄປເອົານ້ຳ. ບ່ອນດຽວນີ້ຈ້ະ. ລົງໄປລຸ່ມບໍ່ໄດ້ປາກບໍ່? ບໍ່. ໄມ້ນຳເຈົ້າ ໃສ່ໄມ້ ປິດບໍ່ຈັກ. ໄປກິນບາດນີ້. ສະຫຼຸບແລ້ວບ່າວຕູນໄດ້ກິນເຂົ້ານຳນ້ອງບອງອີກຄັ້ງພີ່ນ້ອງເອີຍ. ຄິດວ່າຈະບໍ່ໄດ້ກິນເລີຍ ເມື່ອກີ້ນີ້ໄດ້ກິນເສີຍ. ເອົາ ມາເດີ ມາເດີ ພໍ່ແມ່ພີ່ນ້ອງເອີຍ ມາກິນເຂົ້າກິນນ້ຳນຳກັນເດີ. ໂອເຄ ພີ່ນ້ອງເອີຍເນາະ ກະວ່າຊິໄດ້ແຈ້ງໃນຄລິບນີ້ເລີຍພີ່ນ້ອງເອີຍ. ມັນຊິຍືດຊິຍາວພີ່ນ້ອງເນາະ ຊິໄວ້ດົນໆ ກໍມັນຊິຍືດຊິຍາວ. ບ່າວຕູນກໍວ່າຊິແຈ້ງນ້ອງຢູ່ໃນຄລິບນີ້ເລີຍ ແລ້ວກິນເຂົ້າໄປນຳ ແລ້ວກໍຊິຄຸຍໄປນຳພີ່ນ້ອງເອີຍ. ບໍ່ເຂົ້າເລີຍ. ຈ້າເດີ ມາ. ອ້າວ ເຈົ້າກິນເຂົ້າແລ້ວ ແລ້ວກະກິນຢາ. ຫືມ? ກິນເຂົ້າແລ້ວ ແລ້ວກະກິນຢາ. ກິນແລ້ວ. ກິນແລ້ວແຫຼະ. ຍັງ. ກິນຢາກໍ ກິນເຂົ້າກ່ອນ ກິນຢາ. ໄປທາຫຍັງນະ? ນ້ຳຫອມ. ໄປທານ້ຳຫອມ? ບໍ່ແມ່ນ. ໃສ່ເບິ່ງມືເຈົ້າ. ມາລ້າງມື. ຄືວ່າມີກິ່ນມີຫຍັງ? ໃສ່ນ້ຳຫອມບໍ່? ບໍ່. ບໍ່ວ່າຊິກິນເຂົ້າໃສ່ນ້ຳຫອມ. ບໍ່ ກະລ້າງມື. ລ້າງມື ແຕ່ວ່າມັນມີກິ່ນມີຫຍັງເດ້. ມາເດີພີ່ນ້ອງເອີຍ ກິນເຂົ້າ. ມາເດີ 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 ກິນເຂົ້າເດີ ແກງຟັກທອງເດີ. ແຊບ ແຊບ. ດຽວຫຼັງໄມບ່າວຕູນຊິເວົ້າຄວາມຈິງ. ແຊບ ຢອກ. ກິນເຂົ້າໄປນຳ ແລ້ວກໍຄຸຍໄປນຳ. ພໍດີມື້ນີ້ອ້າຍມາກະ ທີ່ຈິງອ້າຍຈະເວົ້າຕອນກາງເວັນ ແຕ່ວ່າບໍ່ທວງບໍ່ທັນ ນ້ອງເພິ່ນໄປເຮັດວຽກເຮັດງານ ພີ່ນ້ອງເອີຍ. ເຈົ້າມື້ນັ້ນຫັ້ນ. ເຈົ້າມື້ນັ້ນບໍ່? ໂອເຄ ໄປ ມາມື້ນີ້ກໍມີເລື່ອງຊິຢາກມາແຈ້ງນ້ອງ ກໍຄືເລື່ອງເຮືອນເລື່ອງຊານ ນ້ອງຊິໄດ້ເຮືອນໃໝ່ອີກແລ້ວເນາະ. ຢູ່ເຮືອນນີ້ບໍ່ທັນໄດ້ເກົ່າ ໄດ້ເຮືອນຫຼັງໃໝ່ອີກແລ້ວ. ເບິ່ງຄືບໍ່ດີໃຈເນາະ ບໍ່ໄດ້ດີໃຈບໍ່? ດີໃຈ. ຮ້ອນ. ຄືຕອນນີ້ເນຍ ອາດໄດ້ຮັບງົບແລ້ວ ງົບ ເອີ້ນວ່າເປັນງົບເບື້ອງຕົ້ນ ງົບສົມທົບ ງົບສົມທົບເຮັດ ເຮົາຊິເອີ້ນເຮືອນກະ ທາງນີ້ເພິ່ນຖື ພີ່ນ້ອງເອີຍ ເພິ່ນຖືບໍ່ໃຫ້ເອີ້ນເຮືອນ ເຮົາຕ້ອງເອີ້ນຮ້ານກ່ອນ ເຮົາຕ້ອງເອີ້ນຮ້ານ ນີ້ຄືໄດ້ງົບສ້າງຮ້ານ ງົບຖົມດິນ ຊື້ເສົາ. ໂດຍ. ເນາະ ພີ່ນ້ອງເອີຍ ທີ່ຜູ້ໃຫຍ່ເພິ່ນຝາກມາຕັ້ງແຕ່ດົນລະ ພີ່ນ້ອງເອີຍ ຕັ້ງແຕ່ພຸ້ນລະ ກະດົນເຕີບ ພີ່ນ້ອງເອີຍ. ບ່າວຕູນກະບໍ່ຈື່ ປະມານ 3-4 ມື້ 3-4 ມື້ຫຼັງແຫຼະ ແຕ່ວ່າບ່າວຕູນກະໄດ້ແຈ້ງເພິ່ນຢູ່ວ່າ ກະຊິໄດ້ ບໍ່ຖືຊິໄດ້ເວົ້າ ຊິໄດ້ມອບຊ້າແດ່ຈັກໜ້ອຍ ແຕ່ກະໄດ້ມອບແນ່ນອນ ໄດ້ແຈ້ງແນ່ນອນ. ພໍດີມື້ນີ້ເປັນມື້ ເອີ້ນວ່າເປັນທີ່ໂອກາດດີ ນ້ອງເພິ່ນມາແຕ່ວຽກເມື່ອຍໆ ຊິໄດ້ແຈ້ງຂ່າວດີ ພໍໄດ້ຫາຍເມື່ອຍແດ່ຈັກໜ້ອຍ. ຜູ້ໃຫຍ່ເພິ່ນຝາກມາ 1,000 ດອນ. 1,000 ດອນ. ໃນ 1,000 ດອນນີ້ ເພິ່ນຈະຈັດລາຍການ ພີ່ນ້ອງເອີຍ ເພິ່ນຈັດລາຍການ 800 ດອນ ເພິ່ນໃຫ້ລວມຫັ້ນແຫຼະ ນ້ອງບອງກັບບ່າວຕູນ ເພິ່ນໃຫ້ລວມເລີຍເນາະ. ແລ້ວກະອີກ 200 ດອນ ແມ່ນເພິ່ນໃຫ້ທີມງານ ພີ່ນ້ອງເອີຍ ແຕ່ບ່າວຕູນຈະບໍ່ຂໍບອກວ່າແມ່ນຂອງຜູ້ໃດ ເພາະວ່າທີມງານເຮົາກະຫຼາຍຄົນຢູ່ ສາຍບຸນລາວໃຕ້ກະຫຼາຍຄົນ ຫຼາຍຄົນຢູ່ ແລ້ວກະວ່ານ້ອງໆທີ່ທີມງານເຮົາໄປຊ່ອຍກະຫຼາຍຄົນຢູ່ ແຕ່ວ່າບ່າວຕູນຂໍບອກຄົນໜຶ່ງທີ່ບ່າວຕູນໃຫ້ແລ້ວ ກະຄືນ້ອງອຳພອນ ຄືນ້ອງອຳພອນ ບ່າວຕູນເອົາໄປໃຫ້ແລ້ວ. ຍັງເຫຼືອໃຜໃນ 150 ດອນຫັ້ນ ຍັງຂອງໃຜ ກະລໍລຸ້ນນຳກັນພີ່ນ້ອງ. ດຽວບ່າວຕູນຊິຖ່າຍຄລິບຫັ້ນແຫຼະ ເວລາມອບບ່າວຕູນກະຊິຖ່າຍຄລິບ. ກິນ ຈັກໜ້ອຍບໍ່ອີ່ມນະ. ຢ້ານມັນຊິສັບສົນພີ່ນ້ອງເອີຍ ເພາະວ່າຜູ້ໃຫຍ່ທີ່ມອບມາກະຄືມີ ກະເອີ້ນວ່າສອງຄົນຫັ້ນນະ ກະຄືສອງທາງວ່າຊັ້ນຊະ ຄືບ່າວຕູນເວົ້າຕອນມື້ເຊົ້າຫັ້ນແຫຼະ ກະຄືສອງເທື່ອ ຄືເອີ້ນສອງເທື່ອຊະ ສອງເທື່ອຜູ້ໃຫຍ່ໂອນມາ ຄືເທື່ອທີໜຶ່ງຄືເພິ່ນສອງຄົນ ກະຄືພໍ່ກັບແມ່ ກະຄືຂອງພໍ່ກັບແມ່ນີ້ແມ່ນ 1,000 ພີ່ນ້ອງ 1,000 ນີ້ແມ່ນ 800 ນີ້ແມ່ນໃຫ້ສອງຄົນໃສ່ນຳກັນເລີຍ ຄືເຮັດເຮືອນ ກະຄືຖົມດິນຖົມຫຍັງນັ້ນແຫຼະ ແລ້ວກະຊື້ເສົາຊື້ຫຍັງ ແລ້ວກະອີກ 200 ນີ້ແມ່ນໃຫ້ທີມງານ ແຕ່ວ່າບ່າວຕູນໃຫ້ແລ້ວ ນ້ອງອຳພອນ 50 ດອນ ຍັງເຫຼືອອີກ 150 ດອນ ກະລໍຕິດຕາມເບິ່ງແມ່ນຂອງໃຜ. ແລ້ວກະຍັງມີອີກທ່ານໜຶ່ງ ບ່າວຕູນຈະບໍ່ຂໍບອກວ່າຂອງຜູ້ໃດ ກະລໍຖ້າຕິດຕາມອີກຄລິບຕໍ່ໄປພີ່ນ້ອງເອີຍ. ກະຄືຄັ້ງທີສອງ ໃນທ່ານໜຶ່ງອີກ ຄືເພິ່ນໂອນມາເທົ່າໃດ ກະລໍຖ້າເບິ່ງຄລິບຕໍ່ໄປພີ່ນ້ອງເອີຍ. ແລ້ວກະມີໃຜແດ່ເປັນຜູ້ໂຊກດີພິເສດຢູ່ໃນຫັ້ນ ກະຢ່າລືມລໍຖ້າເບິ່ງໃນຄລິບຕໍ່ໄປ. ໂອເຄ ກິນເຂົ້າບາດນີ້ ແຊບແລ້ວ ກິນເຂົ້າແຊບແລ້ວບາດນີ້ ກິນເຂົ້າແຊບແລ້ວບາດນີ້ນະ. ໄປກິນເຂົ້າ ກິນເຂົ້າກິນນ້ຳ ມາເດີພີ່ນ້ອງເອີຍ ກິນເຂົ້າກິນນ້ຳ ກິນ ມາເດີ ກິນເຂົ້າເດີ. ມັນບູດແລ້ວບໍ່? ບໍ່. ແຈ່ວອ້າຍຊື້ມື້ນັ້ນບໍ່? ໂດຍ ບໍ່ບູດ. ແຊບເດີ ຍັງແຊບຢູ່ພີ່ນ້ອງເອີຍ. ຈົນວ່າອ້າຍເມືອເຮືອນ ແມ່ອ້າຍຖາມອີກ. ຖາມແນວໃດ? ກິນເຂົ້າແລ້ວບໍ່? ອີ່ຫຼີເດ້ ແມ່ອ້າຍຖາມທຸກມື້. ຕອບແນວໃດ? ຖາມທຸກມື້ເລີຍ. ຄັນອ້າຍວ່າ ຄັນອ້າຍກິນແລ້ວ ອ້າຍກໍວ່າກິນແລ້ວ. ກິນຢູ່ ຢູ່ໃສ ເພິ່ນຖາມ. ບາງເທື່ອເພິ່ນກໍເຫັນຄລິບ ເພິ່ນກໍ ອໍ ກິນຢູ່ຫັ້ນຢູ່ນີ້ ນີ້ເລີຍ ທຸກມື້ເລີຍແມ່ອ້າຍຖາມ. ຄັນສົມມຸດວ່າອ້າຍກັບເດິກ ແລ້ວເພິ່ນບໍ່ເຫັນຕອນອ້າຍກັບ ແລ້ວເພິ່ນບໍ່ເຫັນຕອນອ້າຍນອນ ລັກສະນະເພິ່ນສະແດງອາການແບບຕົກໃຈ ແລ້ວກໍດີໃຈຫັ້ນນະ. ຮະ ມາແລ້ວບໍ່ ປະມານນັ້ນ. ຮະ ມາແລ້ວ ມາຕອນໃດ? ໂອ້ ຄິດວ່າຍັງທັນໄດ້ມາ ແນວນັ້ນຫັ້ນນະ ແມ່ອ້າຍບໍ່ເຄີຍບອກຮັກຈັກເທື່ອ ແມ່ບໍ່ເຄີຍບອກຮັກແມ່ຈັກເທື່ອເລີຍ ອີ່ຫຼີ. ຄືກັນ ຄືແບບເຮົາບໍ່ຈຳເປັນຕ້ອງບອກຮັກກັນນະ ສຳລັບບ່າວຕູນເດ້. ແຕ່ວ່າຄັນບອກຮັກໄດ້ກໍຄືເປັນການດີ ເຮົາກະບອກຮັກແມ່. ແຕ່ວ່າເປັນຫຍັງຄົນທີ່ເຮົາຄວນບອກຮັກ ຄືເຮົາບໍ່ກ້າບອກຮັກ ແລະ ຄົນທີ່ເຮົາ ບໍ່ ຄືແບບບໍ່ບອກຮັກກໍໄດ້ ມີແຕ່ວ່າເຮັດໃຫ້ແມ່ພູມໃຈນີ້ແຫຼະກໍພໍແລ້ວ ແລ້ວກໍບໍ່ເຮັດໃຫ້ແມ່ຜິດຫວັງ. ຄືນ້ອງເປັນແບບນັ້ນໄດ໋. ອ້າຍກໍຊິເວົ້າແບບນັ້ນ ແຕ່ວ່າເລື່ອງບອກຮັກນີ້ນ້ອງກໍບໍ່ເຄີຍບອກ ມີແຕ່ວ່າຊິຄອຍເຮັດໃຫ້ແມ່ມີຄວາມສຸກນະ. ອາບນ້ຳ ມາ ມາກິນນຳກັນ. ຜູ້ໃດ? ຫຼານ. ຫຼານເນາະ. ເພິ່ນມາຫາອ້າຍ. ກິນເຂົ້າເດີ. ກໍມັນຈະວ່າຈັ່ງຊັ້ນລະພີ່ນ້ອງເອີຍ ບ່າວຕູນກໍແຈ້ງປະມານນີ້. ດຽວທ່ານຕໍ່ໄປ ບ່າວຕູນຊິເຮັດເປັນຄລິບທີສອງອີກ ຈະເປັນມື້ອື່ນຫຼືມື້ຮືກໍວ່າກັນໄປພີ່ນ້ອງເນາະ. ແຕ່ວ່າຕອນນີ້ກໍນ້ອງບອງກັບບ່າວຕູນກໍໄດ້ແລ້ວ 800 ຖ້າໄປຕີເປັນເງິນລາວກໍປະມານ 16 ລ້ານ. ຮະ? 16 ລ້ານ. ຫຼາຍແທ້. ຫຼາຍບໍ່? ຫຼາຍ. ນ້ອງບອງຕົກໃຈ 16 ລ້ານເດ້. ດຽວຈັກໜ້ອຍຊິໃຫ້ນ້ອງນຳກັນນັ້ນແຫຼະ ຂອບອົກຂອບໃຈທັງພໍ່ແລະແມ່ເພິ່ນເດີ. ໂດຍ. ເພິ່ນເບິ່ງເຮົາຕະຫຼອດ. ເພິ່ນວ່າເພິ່ນກໍບໍ່ໄດ້ມີຫຍັງຄືກັນ ເພິ່ນວ່າ ລັກສະນະຄືແບບຫາເຊົ້າກິນຄ່ຳຄືກັນຫັ້ນແຫຼະ ແຕ່ວ່າເພິ່ນເອັນດູຕົນສົງສານ ເພິ່ນວ່ານະ. ແລ້ວກະສອງມາເພິ່ນກໍວ່າ ຢາກໃຫ້ເຮົາທັງສອງນີ້ສົມຫວັງກັນອີ່ຫຼີ ເພິ່ນວ່າ. ເພາະວ່າສ່ວນຫຼາຍນີ້ຄວາມຮັກ ເພິ່ນວ່ານີ້ ຄວາມຮັກນີ້ມັນຈະບໍ່ສົມຫວັງ ມັນກະເລື່ອງເງິນໆທອງໆນັ້ນແຫຼະ ສ່ວນຫຼາຍບໍ່ສົມຫວັງ. ກິນເຂົ້າ ບັນຊີ ນ້ອງບັນຊີອາບນ້ຳອາບໃນ ຜູ້ບ່າວຊິໄປຫຼິ້ນໄປທ່ຽວ. ຍິ້ມເລີຍນະ. ບໍ່ແຊບເດີ. ຍິ້ມເລີຍ. ໂອເຄ ພີ່ນ້ອງເອີຍ ມັນຊິຍືດຊິຍາວ ບ່າວຕູນກະຊິຂໍໂຈະກ່ອນ ພີ່ນ້ອງເອີຍ. ດຽວຈັກໜ້ອຍກິນແລ້ວ ແລ້ວກະຊິໄດ້ອັບເດດຕໍ່ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ລຽບຮ້ອຍ ກິນເຂົ້າກິນນ້ຳກະອີ່ມ. ເອີຍ ຢານີ້ເຈົ້າກິນບໍ່ໝົດເດີ ນ້ຳຢານະ. ໂດຍ. ໂອ້ ບໍ່ໄດ້ແນວນີ້ ມັນຈາງແລ້ວ. ເຫັນບໍ່ຄອມເມັນ FC ວ່າ ຖົງໜຶ່ງຕໍ່ຈອກໜຶ່ງ ເພິ່ນວ່າ ເຮົາລະໄປໃສ່ຕຸກໜຶ່ງ. ກະເຫັນຢູ່ວ່າ ໃນຮູບກະຂຽນຢູ່ວ່າເຄິ່ງຈອກ ແຕ່ນ້ອງກະຮູ້ສຶກ ກະເທີນແລ້ວປຸງນະ. ບໍ່ແມ່ນດອກ ບໍ່ຮູ້ກໍວ່າບໍ່ຮູ້. ຕອນແລກນີ້ບໍ່ຮູ້ ພໍດີປຸງແລ້ວກິນແລ້ວ ມາເຫັນອີກແລ້ວກະຮູ້. ຫຍັງ? ໝົດ. ໄດ້ລ້າງຢູ່ບໍ່ຈອກນະ? ບໍ່. ອອກແລ້ວ. ຄືບໍ່ລ້າງ? ຕົວຫາ. ຫື? ຖອກຖິ້ມອະ. ຈົນກິນໄດ້ຈັກໂຕສອງໂຕນີ້ໝົດ ບໍ່ເຫັນ ວ່າຢູ່ໃນນີ້ ເບິ່ງ ຫາຢູ່ໃນຈອກ ນີ້ແຫຼະ. ຂອງໂຈກນີ້ກໍອາກູກິນນ້ຳຢາມັນຫວານ. ບໍ່ກິນບໍ່? ບໍ່. ໂອ້ ອຸດສ່າເຢັນໃຫ້ ໂອເຄ ມ້ຽນກ່ອນ ມ້ຽນທາງຫຼັງນີ້ກໍໄດ້ ດຽວຊິໄດ້ຈົບຄລິບ ເພື່ອແມ່ນ້ອຍມັນຊິຍືດຊິຍາວ. ມາ ມານັ່ງນີ້. ໂອເຄ ແມ່ນໆເນາະ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະບ່າວຕູນມາມື້ນີ້ ກະມາແຈ້ງນ້ອງນັ້ນແຫຼະ ມາແຈ້ງນ້ອງວ່າເຮົາໄດ້ຮັບຂ່າວດີ ກໍຄືໄດ້ຮັບງົບ ເຮົາມີງົບທີ່ຈະ ເອີ້ນວ່າຈະຖົມດິນແລ້ວ ແຕ່ບໍ່ຮູ້ວ່າຊິພຽງຊິພໍ ບ່າວຕູນກໍບໍ່ຮູ້ ເພາະວ່າຄັນລະ 700,000 ຄັນໜຶ່ງ 700,000 ແຕ່ວ່າບ່ອນເຮົາຊິຖົມນີ້ ຄິດວ່ານີ້ ຄືຊິກາຍຢູ່ ສ່ຳ 20 ຄັນຄືຊິບໍ່ພໍ ເພາະວ່າບ່າວຕູນຄິດວ່າບ່າວຕູນຊິຖົມກວ້າງເລີຍ ເພາະວ່າຫຍັງ ເພື່ອຊິບໍ່ຖົມຫຼາຍເທື່ອນະ. ຄັນສົມມຸດເຮົາຖົມແຕ່ພຽງນັ້ນ ແລ້ວຖ້າສົມມຸດວ່າຕໍ່ໜ້າເຮົາຢາກຖົມອີກ ລາຄາມັນກໍຊິຕ່າງອີກ. ກະເທີນໄດ້ຖົມກໍຖົມກວ້າງເລີຍ ຖົມກວ້າງໆເລີຍ ແບບນັ້ນນະ ຖົມກວ້າງໆເລີຍ ແບບເອົາກັບເດີ່ນເລີຍ ເດີ່ນເຮືອນເດີ່ນບ້ານ ປະມານນັ້ນ ພີ່ນ້ອງເນາະ. ກໍມີແຕ່ວ່າລໍຖ້າເບິ່ງນຳກັນວ່າຊິພໍຫຼືບໍ່ພໍເນາະ ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງ ກໍມີແຕ່ຢາກໃຫ້ນ້ອງບອງກໍຂອບຂອບໃຈທາງພໍ່ ແລະ ແມ່ກ່ອນ ດຽວຈັກໜ່ອຍບ່າວຕູນຊິຂອບໃຈນຳຫຼັງ ກໍຄືຂອງແມ່ພຸດຕະວັນ ກັບພໍ່ດາລາວອນ. ຊື່ຫຍັງ? ແລ້ວກໍ ແມ່ຮັບເຟສພຸດຕະວັນ ເພິ່ນເດີ ເຟສ ມື້ນັ້ນອ້າຍກໍບອກຢູ່. ບໍ່ເຫັນ. ບໍ່ເຫັນບໍ່? ດຽວຈັກໜ່ອຍຊິເບິ່ງໃຫ້. ບໍ່ເຫັນແອັດຫາ. ກໍບອກຂອບໃຈແມ່ພຸດຕະວັນກັບ ພໍ່ດາລາວອນບໍ່? ພໍ່ດາລາວອນ ພໍ່ດາລາວອນ. ພໍ່ດາລາວອນ. ແມ່ນ ພໍ່ດາລາວອນ. ເອົາ ພຸດຕະວັນກັບ ແມ່ພຸດຕະວັນກັບພໍ່ດາລາວອນ. ເອົາ ແມ່ພຸດຕະວັນ ຍ້ອນບໍ່ຈື່. ດຽວອາດຊິບອກ. ໂດຍ ກ່ອນອື່ນໝົດ ລູກກໍຂໍຂອບ ຄົນລາວບໍ່? ໂດຍ ຄົນລາວ ແມ່ນ ເພິ່ນເປັນຄົນລາວ ເພິ່ນເນາະ ເປັນຄົນລາວ ແຕ່ວ່າເພິ່ນໄປຢູ່ຕ່າງປະເທດ ເພິ່ນຢູ່ສະຫະລັດພຸ້ນແຫຼະເນາະ. ໂດຍ ກ່ອນອື່ນໝົດ ລູກກໍຂໍຂອບອົກຂອບໃຈແມ່ພຸດຕະວັນ ແລະ ກັບພໍ່ດາລາວອນເດີ ທີ່ເອັນດູ ແລະ ກະອີ່ຕົນສົງສານພວກລູກ ແລະ ກະໂອນເງິນມາໃຫ້ພວກລູກ ເພື່ອໄດ້ຊື້ດິນມາຖົມໃນການປຸກສ້າງ. ກໍຂໍໃຫ້ພໍ່ກັບແມ່ຈົ່ງຢູ່ເຢັນເປັນສຸກ, ຂໍໃຫ້ສຸກກາຍສຸກໃຈເດີ. ແລ້ວກໍຂໍໃຫ້ສຸຂະພາບແຂງແຮງ, ຂໍໃຫ້ອາຍຸໝັ້ນຂວັນຍືນເດີ. ຫຼືວ່າເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ. ນອນກໍຂໍໃຫ້ໄດ້ເງິນໝື່ນ, ຕື່ນກໍຂໍໃຫ້ໄດ້ເງິນແສນເດີ ພໍ່ກັບແມ່. ສາທຸ. ສາທຸ. ເອົາ ຖາມແທ້ ດີໃຈບໍ່? ດີໃຈ. ເມື່ອກີ້ຕົກໃຈເນາະ ໄດ້ຍິນຈຳນວນເງິນເທົ່າໃດ? 16 ລ້ານ. 16 ລ້ານ. ອ້າຍຍັງບໍ່ເຄີຍໄດ້ຈັບເງິນຈຳນວນ 16 ລ້ານຈັກເທື່ອ. ຫຼັກສິບນະ ອ້າຍບໍ່ເຄີຍຈັບເງິນຫຼັກ 10 ລ້ານ. ຄັນເຄີຍໄດ້ຈັບກໍເງິນແບບເຮົາໄປຊ່ອຍເຫຼືອນີ້ເຄີຍ. ເວລາເພິ່ນໂອນມາແລ້ວເຮົາໄປຈັບ ໄປເອົາທະນາຄານປະມານ 11 12 ລ້ານ ສ່ຳນັ້ນເຄີຍ. ຈັບມາປຸບບາດດຽວເລີຍ 12 ລ້ານ ສົມມຸດເນາະ ໂອ້ ເຄີຍ. ແຕ່ວ່າລະດັບ 15 16 17 18 ບໍ່ເຄີຍ. ແຮງ 20 ແຮງບໍ່ເຄີຍ. ແລ້ວກະເງິນຄຳນີ້ແມ່ນບ່າວຕູນໄດ້ເອົາລຽບຮ້ອຍແລ້ວ. ຕອນນີ້ເງິນແມ່ນນຳບ່າວຕູນ ອາດຈະບ່າວຕູນບໍ່ໄດ້ໃຫ້ນ້ອງບອງເພິ່ນຈັບ ແຕ່ວ່າເງິນນຳບ່າວຕູນລຽບຮ້ອຍແລ້ວ. ກໍຄືຕອນນີ້ມັນຢູ່ເຮືອນບ່າວຕູນພີ່ນ້ອງເອີຍ. ເງິນທີ່ ກໍຄືຈຳນວນ 16 ລ້ານນັ້ນແຫຼະເນາະ. ແມ່ນບໍ່ວະ ເບິ່ງໆ ແມ່ນບໍ່ 16 ລ້ານ ເບິ່ງໆ. ເບິ່ງໆ. ບໍ່ແມ່ນ 16 ຂໍໂທດຫຼາຍໆເດີ ແມ່ນ 16 ລ້ານ ກໍຄື ເບິ່ງ ເພິ່ນໂອນມາ 1,000 ແລ້ວກໍເພິ່ນໃຫ້ທີມງານ 200 ແລ້ວກໍເພິ່ນໃຫ້ບ່າວຕູນ ໃຫ້ບ່າວຕູນຈ້າງຄົນເກັບກາເຟ 100 700 ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ 700 700 ນີ້ກໍຄື 14 ລ້ານ 14 ລ້ານກໍຫຼາຍ ໂດຍ 14 ລ້ານ ໂອ້ຍເນາະ ແຈ້ງຜິດພີ່ນ້ອງເອີຍ ແຈ້ງຜິດ ກໍຄື 14 ລ້ານພີ່ນ້ອງເນາະ 14 ລ້ານ ແຈ້ງຜິດອີກແລ້ວ ເອີຍເນາະ ຈັກເປັນຫຍັງເດເນາະ ແຈ້ງຜິດ ກໍຄື 14 ລ້ານ ກໍຄື 700 ດອນພີ່ນ້ອງເນາະ 300 ເພິ່ນໃຫ້ 200 ເພິ່ນໃຫ້ທີມງານ ເພິ່ນໃຫ້ທີມງານ ແລ້ວກໍອີກ 100 ເພິ່ນໃຫ້ບ່າວຕູນຈ້າງໃຜກໍໄດ້ໄປເກັບກາເຟຢູ່ໜ້າເຮືອນຫັ້ນ ຈ້າງໃຜກໍໄດ້ໄປເກັບກາເຟຢູ່ໜ້າເຮືອນ ແຕ່ວ່າບ່າວຕູນໄດ້ຫາຄົນງານຮຽບຮ້ອຍແລ້ວ ກໍຄືຮອບແລກແນ່ ເພາະວ່າຊິແລ້ວແລ້ວ ແມ່ວ່າບໍ່ຈ້າງກໍໄດ້ ດຽວຮອບຕໍ່ໄປນີ້ຈຶ່ງຈ້າງ ເພິ່ນວ່າ ພີ່ນ້ອງເນາະ ໂອເຄ ບໍ່ໄລະຍະຫ່າງພີ່ນ້ອງເອີຍ ດຽວບ່າວຕູນກໍຊິໄດ້ແຈ້ງຜູ້ໃຫຍ່ເພິ່ນຕື່ມວ່າເປັນຈັ່ງໃດຈັ່ງໃດ ຊິໄດ້ກັບກັນໄດ້ບັດນີ້ໄດ໋ ໂດຍ ຕອນແລກດີໃຈ 16 ລ້ານເນາະ ບັດນີ້ 14 ເສຍໃຈ ດີໃຈຄືເກົ່າ ຢອກ ຢອກ ພີ່ນ້ອງເນາະ ບ່າວຕູນຜິດພາດເອງທີ່ແຈ້ງບໍ່ຖືກ ພີ່ນ້ອງ ກໍຄື 14 ລ້ານ ພີ່ນ້ອງ ບໍ່ແມ່ນ 16 ເດີ ເປັນ 14 ລ້ານ ຖ້າບໍ່ໄດ້ເບິ່ງບໍ່ ເກີນວ່າບໍ່ສຸດຫັ້ນນະ ກໍຄື 14 ລ້ານ ພີ່ນ້ອງເນາະ ໂອເຄ ແຕ່ວ່າຊິໄດ້ກັບກ່ອນ ໂດຍ ຂອບໃຈຫຼາຍໆເດີ ໂດຍ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈນ້ອງບອງທີ່ໃຫ້ກິນເຂົ້າ ແລ້ວກໍຂອບອົກຂອບໃຈທາງພໍ່ແລະແມ່ຫຼາຍໆເດີ ທີ່ເມດຕາສົງສານພວກລູກ ທີ່ຢາກຊ່ວຍ ຢາກ ເອີ້ນວ່າຍື່ນມືຊ່ວຍເຫຼືອພວກລູກ ຢາກໃຫ້ພວກລູກໄດ້ມີເຮືອນ ໄດ້ມີດິນ ໄດ້ມີ ເອີ້ນວ່າໄດ້ມີຮ້ານ ໂອນເງິນມາໃຫ້ ຈັ່ງໃດກໍຂໍໃຫ້ພໍ່ແລະແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ພໍ່ເດີ ແມ່ເດີ ສາທຸ ສາທຸ ໂອເຄ ສຳລັບຄລິບນີ້ກໍຊິຍືດຊິຍາວ ແຕ່ວ່າພົບກັນໃໝ່ ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງບອງ ຂໍກ່າວຄຳວ່າ ສະບາຍດີເດີ ມີແຕ່ວ່າເຈີກັນມື້ອື່ນ ພີ່ນ້ອງເອີຍເນາະ ນ້ອງບອງເພິ່ນກໍຊິໄປເຮັດວຽກເຮັດງານຄືເກົ່າ ບ່າວຕູນກໍຊິໄດ້ມາຕອນແລງຄືເກົ່າ ພີ່ນ້ອງເອີຍ ກັບກ່ອນ ໂດຍ ກັບແລ້ວເດ້ ຂອບໃຈເດີສຳລັບຂອງກິນ ຂອບໃຈຄືກັນ ເອົານ້ຳກິນໃຫ້ເບິດ ຈັ່ງໜ້ອຍຊິເສຍນ້ຳໃຈຄົນເຢັນ ໂອເຄ ກັບກ່ອນ ພີ່ນ້ອງເອີຍເນາະ.